ເຫັດບົດພີ່ນ້ອງ ເຫັດບົດ. ໂອ້ ແຂງລະ ບໍ່ແມ່ນອ່ອນ ແຂງລະພີ່ນ້ອງ. ໂອ້ ເຕັມລຳເລີຍ. ບ່າວຮຽງເນາະ ໄດ້ກະຮອກສອງໂຕພີ່ນ້ອງ. ໂອ້ຍ ຜົນງານເຮົາບໍ່ມີຈັກໂຕ. ດີແລ້ວບໍ່ໄດ້ລົງປ່າພີ່ນ້ອງ. ຫັ້ນລົງປ່າ ໂອ້ຍ ເຂດນີ້ປ່າຕຶບຊ້ຳ. ລວກກະຮອກ ລວກກະຮອກເນາະ. ອັງບໍ່ໄດ້ກັນປິງເນາະ. ເອີ ກາດມັນແລ້ວ ໄໝ້ໝົດແລ້ວ. ສະບາຍດີພີ່ນ້ອງສຸຄູ່ສຸຄົນ ບໍ່ວ່າທາງຝັ່ງໄທ ຝັ່ງລາວ ແລ້ວກະຕ່າງປະເທດເນາະ. ມື້ນີ້ພົບກັບຊ່ອງສີໄລ Channel. ມື້ນີ້ພາລະກິດຂອງເຮົາຄືໄປຫາກິນຢູ່ພູພີ່ນ້ອງ ໄປຂຶ້ນພູ ໄປຫາກິນ. ໄປເບິ່ງນຳກັນ. ທີມງານຂອງເຮົາກໍຄືກຳລັງຈັດຕຽມສະໜາມເຮືອເນາະ ກຳລັງຊິອອກໄປເລີຍພີ່ນ້ອງ. ບ່ອນຊິໄປກໍຢູ່ພຸ້ນເລີຍພີ່ນ້ອງ ຢູ່ພູພຸ້ນແຫຼະ ເຫັນບໍ່ພີ່ນ້ອງ ຂຶ້ນໄປທາງພຸ້ນ. ບັນຍາກາດສວຍງາມພີ່ນ້ອງ ໂອເຄຢູ່. ເຮົາກຳລັງຊິຮອດຝັ່ງແລ້ວພີ່ນ້ອງ ຮອດຝັ່ງແລ້ວ. ບາດນີ້ບ່ອນທີ່ຊິໄປຫາກິນຢູ່ທາງພຸ້ນແຫຼະ ຢູ່ພູພີ່ນ້ອງ ຂຶ້ນພູຂຶ້ນຜາເລີຍມື້ນີ້ເນາະ ສາຍລຸຍ. ທີມງານເຮົາກໍຫຼາຍຄົນຢູ່ພີ່ນ້ອງ ສີ່ຄົນ. ແລ້ວພີ່ນ້ອງ ຮອດຝັ່ງແລ້ວພີ່ນ້ອງ. ໂອ້ ມີແຕ່ຕໍໄມ້ພີ່ນ້ອງ. ໂອ້ ໄມ້ເຂົາຕັດ. ຮອດແລ້ວພີ່ນ້ອງ ເຮືອຄ້າງຊ້ຳພີ່ນ້ອງ. ໂອ້ຍ ລຳບາກທີມງານເຮົາເນາະ ຈອດຜິດເຮືອ ຖືກອັນນ່າ ໄມ້ບ່ອນມັນໄມ້ລົ້ມຊ້ຳ ຂຶ້ນຕໍໄມ້. ພີ່ນ້ອງນີ້ ຮອຍໝູພີ່ນ້ອງ ນີ້ນະ ເຫັນບໍ່ພີ່ນ້ອງ ນີ້. ໂອ້ ໜ້າກິນນີ້ ວ້າ ບໍ່ຮູ້ວ່າມື້ແລງວ່າຊິໄດ້ຫຼືບໍ່ພີ່ນ້ອງ ລຸ້ນນຳກັນ. ໄດ້ ໄດ້ ໄດ້. ພີ່ນ້ອງ ເມື່ອຍຫຼາຍພີ່ນ້ອງ ເມື່ອຍແຮງ ເມື່ອຍແຮງ. ໂອ້ຍ ບໍ່ເຄີຍຂຶ້ນພູພີ່ນ້ອງ ເປັນສາຍລຸຍມື້ນີ້. ໂອ້ ບໍ່ນ້ຳພີ່ນ້ອງ. ໂອ້ ມີປາ ມີປາ ທີ່ພັກເລີຍພີ່ນ້ອງ. ບ່ອນນີ້ຄືບ່ອນເກົ່າເຂົາເຈົ້າພັກ ເຄີຍຢູ່ພີ່ນ້ອງ ມີນ້ຳ ເພາະວ່າບ່ອນທີ່ພັກຕ້ອງມີນ້ຳ ມີບ່ອນແຕ່ງກິນອີ່ຫຍັງຕ່າງໆ ພີ່ນ້ອງ. ໂອ້ ນີ້ທີມງານຂອງເຮົາ ສະບາຍດີ ບ່າວພາງເນາະ ນີ້ບ່າວລິດ ສະບາຍດີ. ເຈົ້າຢູ່ແຕ່ປີກາຍນີ້ເນາະ ນີ້ບ່ອນເຂົາເຈົ້າຢູ່ພີ່ນ້ອງ ແຕ່ປີກາຍ. ຫຼັງຈາກກະຮອດທີ່ພັກແລ້ວພີ່ນ້ອງ ກຳລັງພັກຢູ່ ເພາະວ່າຈັກໜ້ອຍກະຊິຕຽມກິນເຂົ້າພີ່ນ້ອງ ກິນເຂົ້າແລ້ວກະຫຼັງຈາກນັ້ນກະຊິອອກໄປຫາກິນພີ່ນ້ອງ ວ່າຊິໄດ້ຫຼືວ່າບໍ່ໄດ້ກະຊົມນຳກັນເນາະພີ່ນ້ອງ ຖ້າລຸ້ນນຳກັນພີ່ນ້ອງ ເພາະວ່າເຮົາມາຖິ່ນເຂົາມື້ນີ້ ທາງເມືອງນອງພຸ້ນແຫຼະພີ່ນ້ອງ. ນີ້ ທີມງານກະປະມານສີ່ຄົນ ນາຍພານກະສາມຄົນພີ່ນ້ອງ ມື້ນີ້ ສະບາຍດີ ໄປນຳເພິ່ນ ເພິ່ນເປັນໄກຢູ່ທາງພີ້ເນາະ ຫາກິນພີ່ນ້ອງ ຄືອ້າຍຮຽງເນາະ ທີ່ໄປນຳເພິ່ນ. ສະບາຍດີ ຮຽງບ່າວມັງກອງ ພາບ່າວສີໄລມາລຸຍດົງລຸຍປ່າທາງເມືອງນອງ ເພາະວ່າເພິ່ນກະ ເພິ່ນວ່າແຕ່ກ່ອນນະ ເວົ້າຂໍໂທດນຳ ໄປຂີ່ນີ້ໝູປ່າຍັງໄປຫານະ ຍັງມາຫາເພິ່ນ. ເຮົາເບິ່ງມື້ນີ້ນີ້ມັນຊິມາຫາອີກບໍ່ໝູປ່ານະ. ຄັນບໍ່ຢາກມາຫາບ່າວສີໄລກໍມາຫາບ່າວຮຽງກໍໄດ້ໝູປ່າ. ວ່າຊິໄດ້ ຫຼືບໍ່ ບໍ່ໄດ້ດອກ ບໍ່ໄດ້ກິນດອກ. ວາງຜັກກະເອົາອັນນັ້ນມອງ ແບບນັ້ນເນາະ ເພາະວ່າມອງມັນເກາະແຮງແລ້ວ ໃສ່ບ່ອນນ້ອງສະ ແລ້ວມື້ນີ້ເພາະວ່າ ມີສອງ ແລ້ວກະບ່າວພາງກະສາຍມອງ ບ່າວຮຽງ ບ່າວລິດ ແລ້ວກະເຮົາໄປຕາມພູ ບໍ່ໄດ້ລົງສາຍມອງເນາະ ເຮົາໄປຫາກິນຕາມພູ. ເອົາ ຫຼັງຈາກທີ່ປັ້ນເຂົ້າລຽບຮ້ອຍແລ້ວພີ່ນ້ອງ ລະຊິໄປຫາລ່າສັດເນາະພີ່ນ້ອງ. ນີ້ຄືທີມງານຊຸມເຮົາ ແລ້ວກະນາຍພານຜູ້ໜຶ່ງກະໄປທາງພີ້ ຜູ້ທີສອງໄປທາງພຸ້ນເນາະ ຜູ້ທີສາມລະໄປທາງພີ້ ໄປເລື້ອຍໆ ພີ່ນ້ອງ ວ່າຊິໂຊກຫຼືໝານບໍ່ ມື້ນີ້ກະຖ້າລຸ້ນນຳກັນພີ່ນ້ອງ. ກຳລັງໄປພີ່ນ້ອງ. ປາ ພີ່ນ້ອງ ເຫັນໄກ່ເຄຍພີ່ນ້ອງ ນີ້ບ່ອນມັນເຄຍ ເຫັນບໍ່? ວ້າ ໄກ່ຢູ່ນີ້ ແຖວນີ້ແຫຼະພີ່ນ້ອງ ແຖວນີ້. ໂອ້ ເຮົາຊິລົງໄປທາງພຸ້ນເນາະ ເຮົາຊິລົງໄປຫາໝູປ່າພີ່ນ້ອງ ຕາມຫ້ວຍພຸ້ນແຫຼະ ວ່າຈັກຊິໄດ້ເຫັນມັນຈັກບໍ່ ຊິໄປລອງເບິ່ງພີ່ນ້ອງ. ແຕ່ແຖວພຸ້ນ ຊິຍ່າງເລາະຕາມຫ້ວຍນະພີ່ນ້ອງ ເຮົາຊິເລາະເບິ່ງວ່າຊິໄດ້ຫຍັງມື້ນີ້ເນາະ ເລາະເບິ່ງພີ່ນ້ອງ. ຢ້ານວ່າມີນ້ຳພີ່ນ້ອງ ຢ້ານວ່າມີບໍ່ນ້ຳບ່ອນທີ່ໝູປ່າມາກິນ ຫຼືວ່າສັດຕ່າງໆ ນົກ ເຮົາຊິຫາບ່ອນມີນ້ຳເນາະ. ເມື່ອກີ້ນີ້ຈັກສຽງຫຍັງພີ່ນ້ອງ ມັນຄືມີສັດແລ່ນໜີເຮົາຢູ່ເນາະ ພີ່ນ້ອງ ໄດ້ຍິນສຽງເມື່ອກີ້ນີ້ ຢູ່ທາງພຸ້ນນັ້ນ ໂອ້ ດຽວຟັງດູ ສຽງຈັກສຽງຫຍັງ ມັນແລ່ນ ຈັກໂຕພານ ຈັກໝູ ຄືຊິແມ່ນ ບໍ່ແມ່ນພານກະນົກເລີຍພີ່ນ້ອງ ສຽງ. ຕອນນີ້ກະຍັງບໍ່ເຫັນຮ່ອງຮອຍຫຍັງອີກພີ່ນ້ອງ ແຕ່ວ່າໄດ້ຍິນຢູ່ສຽງສັດບ່ອນນັ້ນ ແຕ່ວ່າບໍ່ໄດ້ຍິງພີ່ນ້ອງ ມັນບໍ່ຢູ່. ຕອນນີ້ເມື່ອຍພີ່ນ້ອງ ເມື່ອຍຂຶ້ນພູເລີຍພີ່ນ້ອງ ກໍເລີຍວ່ານັ່ງ. ແຕ່ວ່າຍາມນີ້ລົມພັດແຮງພີ່ນ້ອງ ແຮງກະເດຍກະເດາະຍາມນີ້. ແຮງຫຼາຍ. ຕອນນີ້ປະມານ 3 ໂມງພີ່ນ້ອງ ແຕ່ຍັງບໍ່ໄດ້ຫຍັງຈັກຢ່າງເລີຍພີ່ນ້ອງ. ເຮົາຊິເລາະເບິ່ງແຕ່ໄປທາງພຸ້ນ ໄປທາງໜ້າພຸ້ນ. ເມື່ອຍແດ່ພີ່ນ້ອງ ເມື່ອຍຫຼາຍ. ຕົ້ນໄມ້ກໍສູງ ໂອ້ ສູງເປັນຊັ້ນພີ່ນ້ອງ ເມື່ອຍແຮງ. ປາ ຕົ້ນໄມ້ນີ້ໃຫຍ່ກະເດຍກະເດາະ ກົກໄຮພີ່ນ້ອງ. ມີແຕ່ໃຫຍ່ໆ. ໂອ້ຍ ເສຍດາຍພີ່ນ້ອງ ຍິງໄກ່ປ່າລະຫວ່າງນີ້ ບໍ່ຖືກຊ້ຳ. ໂອ້ ເສຍດາຍ ເສຍດາຍ ໄກ່ ກ່ພູຄັກແນ່ພີ່ນ້ອງ. ຢູ່ງ່າໂຕນີ້ແຫຼະ ຍິງບໍ່ຖືກຊ້ຳ. ໂອ້ ເສຍດາຍ. ປາ ເຫັດບົດພີ່ນ້ອງ ເຫັດບົດ. ໂອ້ ແຂງລະ ບໍ່ແມ່ນອ່ອນ ແຂງລະພີ່ນ້ອງ. ໂອ້ ເຕັມລຳເລີຍ. ລົມແຮງກະແຮງແທ້ພີ່ນ້ອງ. ໂອ້ ລົມແຮງ ລົມພັດແຮງພີ່ນ້ອງ. ຍາມນີ້ຊ່ວງລົມ ພີ່ນ້ອງເອີຍ. ໂອ້ ຖາມເບິ່ງເອົາພີ່ນ້ອງ ນີ້. ໂອ້ ຄວາມຍາກລຳບາກນີ້ກໍໄດ້ ແຕ່ວ່າມີຄວາມສຸກພີ່ນ້ອງ ແບບໃຊ້ຊີວິດແບບບ້ານໆ ພີ່ນ້ອງ. ເຮົາຊິໄປ ລົງໄປຢູ່ພຸ້ນ ລົງໄປຫາເຊລະນອງພຸ້ນເດ້ພີ່ນ້ອງ. ພວກເຮົາຊິກັບໄປຢູ່ບ່ອນອັນນ່າ ບ່ອນເຮົາຢູ່ ບ່ອນເຮົາພັກພຸ້ນແຫຼະ. ຮອຍໂຕໝູພີ່ນ້ອງ ນີ້ເຫັນບໍ່? ມັນໄປພຸ້ນ ຮອຍໝູ ຮອຍໝູ ມັນໄປພຸ້ນແຫຼະ ມັນລົງກິນນ້ຳພີ່ນ້ອງ ຢູ່ຫ້ວຍພຸ້ນແຫຼະ. ນີ້ ໂອ້ ມັນໜີເຮົາເມື່ອກີ້ນີ້ແຫຼະ ມັນແລ່ນ. ຕອນນີ້ເຮົາລົງຢູ່ເຊລະນອງແລ້ວເນາະ ນີ້ ເຮົາຊິເລາະຕາມແຄມນີ້ແຫຼະພີ່ນ້ອງ ຢ້ານວ່າໝູປາມັນຊິເລາະລົງກິນນ້ຳພີ່ນ້ອງ ຊິໄປເລາະຕາມແຄມນີ້ແຫຼະພີ່ນ້ອງ. ຕອນນີ້ກະເລີ່ມຊິຄ່ຳແລ້ວເນາະພີ່ນ້ອງເນາະ ແລ້ວກະປະມານ 5 ໂມງແລ້ວພີ່ນ້ອງ ປະມານ 5 ໂມງ ເພາະວ່າເຮົາເອົາໂຄມມານຳ ກໍເລີຍວ່າມື້ນີ້ຍັງບໍ່ໄດ້ຈັກຢ່າງເລີຍພີ່ນ້ອງ. ເອົາໂຄມມານຳ ແລ້ວເຮົາຊິເຍືອງໄປຫາການພີ່ນ້ອງ ຫາການໄປນຳ ເພາະວ່າຢ້ານວ່າໂຕພານໂຕໝູນີ້ມັນໄປທາງພີ້ ເຮົາຊິໄປລັດເອົາພີ່ນ້ອງ. ຕອນນີ້ມືດລຽບຮ້ອຍແລ້ວພີ່ນ້ອງ ຄ່ຳແລ້ວພີ່ນ້ອງ ຄ່ຳ ມືດແລ້ວ. ຈັກສຽງອີ່ຫຍັງຢູ່ພຸ້ນເດີພີ່ນ້ອງ ມັນຄືສຽງສັດຍ່າງມາພີ່ນ້ອງ. ໄດ້ຍິນບໍ່ພີ່ນ້ອງ? ຈັກສຽງອີ່ຫຍັງພີ່ນ້ອງ. ບໍ່ໄດ້ຈັກໂຕແລ້ວພີ່ນ້ອງ ບໍ່ເຫັນ ເຍືອງກໍບໍ່ເຫັນພີ່ນ້ອງ. ກໍຊິກັບໄປຢູ່ພຸ້ນແຫຼະພີ່ນ້ອງ ກັບໄປ ໂອ້ ກຳລັງຍ່າງໄປແຄມເນາະ ຍ່າງໄປແຄມພີ່ນ້ອງ. ມື້ນີ້ບໍ່ໄດ້ຈັກຢ່າງເລີຍ ບໍ່ໄດ້ຈັກ ຫາຍິງກໍບໍ່ໄດ້. ເອົາ ດຽວນີ້ກໍໃກ້ຮອດແຄມແລ້ວພີ່ນ້ອງ ກຳລັງຊິຮອດແຄມແລ້ວ ພັກເຄິ່ງໜຶ່ງ ເມື່ອຍຫຼາຍ. ໂອ້ຍ ເອົາ ດຽວນີ້ກໍຮອດແຄມລຽບຮ້ອຍແລ້ວພີ່ນ້ອງ ບໍ່ໄດ້ຫຍັງມື້ນີ້ ບໍ່ໄດ້ຈັກໂຕ ແຕ່ວ່ານາຍພານຮຽງໄດ້ສອງໂຕກະຮອກເນາະ ຊຸມເຮົາບໍ່ໄດ້ຈັກໂຕເລີຍ. ໂອ້ຍ ເມື່ອຍແຮງ ຄືວ່າພໍພານ ບໍ່ພານແລ່ນ ພານກໍມັນແລ່ນຕັດໜ້າກໍບໍ່ໄດ້ເຫັນພີ່ນ້ອງ ເພາະວ່າເຮົາພານນ້ອຍໂພດ. ໂອ້ຍ ຖ້າມື້ນີ້ໄດ້ກິນຍ້ອນບ່າວຮຽງເນາະ ໄດ້ກະຮອກສອງໂຕພີ່ນ້ອງ. ໂອ້ຍ ຜົນງານເຮົາບໍ່ມີຈັກໂຕ ດີແລ້ວບໍ່ໄດ້ລົງປ່າພີ່ນ້ອງ ຄັນລົງປ່າ ໂອ້ຍ ເຂດນີ້ປ່າຕຶບຊ້ຳ ລວກກະຮອກ ລວກກະຮອກ. ມັນບາບແລ້ວນະເວນມານີ້ ນຳບຸນວະ. ຄັກໆໆ ພີ່ນ້ອງ ມື້ນີ້ໄດ້ອາຫານກະຮອກ ຫຼືວ່າຊິລາບປີ້ງກະບໍ່ຮູ້ ຍັງບໍ່ຮູ້ເນາະເມນູນີ້ ເພາະວ່າຫຼັງຈາກນີ້ກະຊິລົງໄປອາບນ້ຳກ່ອນຈຶ່ງກິນເຂົ້າ. ທີມງານເຮົາຍັງບໍ່ມີຜູ້ໃດອາບ ບໍ່ແມ່ນຈັກເທື່ອພີ່ນ້ອງ. ເອົາ ດຽວນີ້ກໍຮອດບ່ອນທີ່ອາບນ້ຳເລີຍເນາະ ນ້ຳເຊພີ່ນ້ອງ ນ້ຳເຊລະນອງ ແລ້ວກະໄປຢາມມອງນຳເລີຍພີ່ນ້ອງ ເພາະວ່າບ່າວພາງໄປໃສ່ ແລະ ຊຸມເຮົາສາມຄົນຫັ້ນ ນາຍພານຫັ້ນໄປຫາກິນຕາມພູພີ່ນ້ອງ ແຕ່ວ່າບໍ່ໄດ້. ອ້າຍຮຽງເຮົາກໍໄດ້ສອງໂຕຫັ້ນແຫຼະ ແຕ່ວ່າປະມານໄປອາບນ້ຳຫັ້ນ ໄດ້ອາຫານເພີ່ມພີ່ນ້ອງ ຄືວ່າໜູຫວາຍສາມໂຕພີ່ນ້ອງ ໄດ້ອາຫານເພີ່ມແລ້ວພີ່ນ້ອງ. ນີ້ບ່າວພາງກະກຳລັງເອົາປາອອກຈາກມອງເນາະ ນີ້ ຖືວ່າໝານໆຢູ່ພີ່ນ້ອງ ມື້ນີ້ນະ. ຈັກໂຕບ່າວພາງ? ສາມໂຕ. ໄດ້ສາມໂຕເນາະ. ໂອ້ ຖືວ່າດີຫຼາຍພີ່ນ້ອງ ຖືວ່າອາຫານແຊບໆ ເຊລະນອງ ປີ້ງກະຮອກ ປີ້ງໜູຫວາຍແດ່ພີ່ນ້ອງ ຫຼືວ່າລາບໜູຫວາຍ. ຄັກໆໆໆ ມື້ນີ້ໄດ້ສາມເມນູ. ໂອ້ ມອງຄາແລ້ວພີ່ນ້ອງ. ກໍໄດ້ຫຼາຍຢູ່ເດ້ພີ່ນ້ອງ. ໂອ້ ໄດ້ຫຼາຍໂຕຢູ່. ນີ້ຜົນງານ ໄປອາບນ້ຳພີ່ນ້ອງ ໄດ້ໜູສາມໂຕ ນີ້ ກັບປາແດ່ພີ່ນ້ອງ ປາກໍຫຼາຍຢູ່ພີ່ນ້ອງ ພໍໄດ້ກິນ. ກະຮອກບວກກັບກະຮອກສອງໂຕ ໜູສາມໂຕພີ່ນ້ອງ ໜູຫວາຍ ສຸດຍອດພີ່ນ້ອງ ຄັກຫຼາຍ ຄັກຫຼາຍ. ເອົາໄປລ້ຽງງອນ. ຂົ້ວກະຮອກຢູ່ພີ່ນ້ອງ ເຮັດກ້ອຍ ເພິ່ນວ່າ. ບໍ່ເຄີຍເຮັດຈັກເທື່ອ ຄັ້ງແລກເລີຍ ຕ້ອງຮຽນຮູ້ເອົາ. ເຮັດສູ່ກິນທີມງານເນາະ ແມ່ນບໍ່? ແມ່ນ. ໂອ້ ໂຊສີມື. ຂັ້ນຕອນຕໍ່ໄປ ນີ້ ກ້ອຍເລີຍພີ່ນ້ອງ. ບ່າວຮຽງເພິ່ນກຳລັງກ້ອຍກະຮອກ ເຮົາຖ້າເບິ່ງໜ້າຕາຈະເປັນຈັ່ງໃດພີ່ນ້ອງ. ຄັ້ງແລກໃນຊີວິດທີ່ວ່າໄດ້ກິນກ້ອຍກະຮອກນີ້ແຫຼະ ແຕ່ວ່າປົກກະຕິເຄີຍກິນແຕ່ລາບກັບປີ້ງ. ກ້ອຍກະຮອກກຳລັງຊິແລ້ວເລີຍພີ່ນ້ອງ ຜັກກິນກັບກະພ້ອມແລ້ວ. ປາຂອງບ່າວພາງໄດ້ໃສ່ມອງພີ່ນ້ອງ. ນີ້ເມນູແຊບໆແລ້ວເດີພີ່ນ້ອງ ແຕງກຳລັງວ່າຊິກິນພີ່ນ້ອງ. ນີ້ ນີ້ແກງກະຮອກ ນີ້ກ້ອຍກະຮອກ ປີ້ງປາ ປີ້ງໜູຫວາຍພີ່ນ້ອງ ກັບຜັກກິນກັບ ຄັກໆ. ມາ ມາພີ່ນ້ອງ ກິນເຂົ້ານີ້. ກິນເຂົ້າຮ່ວມກັນນີ້ກັບທີມງານພີ່ນ້ອງ. ນີ້ສົດໆ ປີ້ງປາ ມາເດີພີ່ນ້ອງ ນີ້. ໂອ້ ຄັກຫຼາຍ ບ່າວຮຽງເນາະ ຄັ້ງແລກແຫຼະເຄີຍໄປນຳລາວ. ປີ້ງປາ ນີ້ປີ້ງປາ ແລ້ວກໍປີ້ງໜູນຳພີ່ນ້ອງ ແລ້ວກໍ ກ້ອຍ ແກງຮ້ອນໆ ແກງກະຮອກພີ່ນ້ອງ. ນີ້ ຕົ້ມຫົວກະຮອກ. ສຸດຍອດເລີຍວ່າ ສີມືບ່າວຮຽງ ແຊບອີ່ຫຼີພີ່ນ້ອງ. ຄັນເພິ່ນບໍ່ຍ່ອງນະ ມື້ອື່ນບໍ່ໄດ້ກິນອີກ ເພິ່ນເລີຍຍ່ອງ. ມາ ມາ ກິນເຂົ້າພີ່ນ້ອງ ກິນຄຳໃຫຍ່ໆໂລດພີ່ນ້ອງ ຈຶ່ງວ່າແຊບ. ສ່ຳຄຳລ່ຳລືວ່າຢາກແທ້ພີ່ນ້ອງ. ເອົາ ກິນເຂົ້າລຽບຮ້ອຍແລ້ວພີ່ນ້ອງ ກິນເຂົ້າລຽບຮ້ອຍ ອີ່ມແລ້ວພີ່ນ້ອງ. ນີ້ ບາງຄົນກໍຍັງກິນຢູ່ ທີມງານນີ້ກໍໄດ້ ແຕ່ຂ້າພະເຈົ້າກໍອີ່ມແລ້ວພີ່ນ້ອງ. ຫຼັງຈາກກິນເຂົ້າແລ້ວກໍຊິນອນພີ່ນ້ອງ ຊິເຂົ້ານອນ. ມັດເປມັດຫຍັງ ກະນອນພີ່ນ້ອງ. ແລ້ວກະສຳລັບຄລິບນີ້ກະຊິຈົບພຽງເທົ່ານີ້ ແລ້ວກະຝາກກົດໄລກົດແຊ ຝາກກົດຕິດຕາມ ເພາະວ່າເຮົາກໍເປັນນ້ອງໃໝ່ໃນການເຮັດຢູທູບພີ່ນ້ອງ. ຝາກເປັນກຳລັງໃຈ. ບາຍບາຍ.